ດີທຸກຄົນ ສະບາຍດີຍາມແລງເດີພີ່ນ້ອງ. ຕອນນີ້ກະເປັນເວລາແລງໆເນາະທຸກຄົນ ມາພົບພໍ້ກັນອີກເນາະທຸກຄົນ. ຕອນນີ້ກະ 4 ໂມງ ເວລາ 4 ໂມງທຸກຄົນ ກະຊິມາເຮັດກິນພີ່ນ້ອງ. ອັນນີ້ກະຄືນ້ອງຄິງໄດ້ໜໍ່ໄມ້ເນາະ ໄດ້ໜໍ່ໄມ້. ໂອ້ຍ ຕອນແລງມື້ນີ້ກະຊິໄດ້ກິນແກງໜໍ່ໄມ້ແລ້ວພີ່ນ້ອງເນາະ. ນີ້ກະໃຫຍ່ເຕີບທຸກຄົນ. ໜໍ່ບັກໃຫຍ່ທຸກຄົນ ມີແຕ່ນີ້ໜໍ່ນາງດິນເດ້ພີ່ນ້ອງ ນີ້ເນາະ ໜໍ່ນາງດິນ ໜໍ່ຂາວໆ. ນີ້ເຮົາກະໄດ້ຫຼາຍເຕີບພີ່ນ້ອງ. ກະຫຼາຍເຕີບນະພີ່ນ້ອງ ບໍ່ແມ່ນນ້ອຍໆເນາະ. ເພິ່ນໃຫ້ຫຼາຍເຕີບທຸກຄົນ ສ່ຳຊິກິນຕອນແລງມື້ນີ້ນະພີ່ນ້ອງ. ໄປ ດຽວເຮົາໄປຕົ້ມກັນເລີຍເນາະທຸກຄົນ ນີ້ນະ. ທຸກຄົນ ລ້າງແລ້ວພັດວ່າຂາວຈັ້ວເລີຍພີ່ນ້ອງ ນີ້ເນາະ. ເຮົາລ້າງນ້ຳຮຽບຮ້ອຍເນາະທຸກຄົນ ດຽວເຮົາຊິມາຕົ້ມກັນເລີຍເນາະ ຄວາມຂາວເນາະ ເພາະວ່າອັນນັ້ນໜໍ່ໄມ້ນາງດິນເດີພີ່ນ້ອງ ໜໍ່ໄມ້ອັນນັ້ນຢູ່ໃນດິນ ເຮົາຂຸດເອົານີ້ເນາະ. ໃບຢານາງທຸກຄົນ ເຮັດເຂົ້າເບືອເນາະ. ມາເກັບຜັກຂະ ຊິໃສ່ແກງໜໍ່ໄມ້ທຸກຄົນ. ນີ້ ກົກຜັກຂະເຮົາເອງເດີພີ່ນ້ອງ. ນີ້ ເອະ ເຊີນເຈົ້າ. ໄມ້ຕົກແລ້ວເຈົ້າຊິເອົາຫຍັງບັດນີ້? ຜັກຂະກັບໃບຢານາງທຸກຄົນ. ຜັກຂະກະເອົາສ່ຳນີ້ເນາະພີ່ນ້ອງນີ້. ໃບຢານາງທຸກຄົນນີ້ ເຮົາຊິຕຳ. ອັນເຮົາຊິໃສ່ແຕ່ນ້ຳຢານາງເລີຍທຸກຄົນ ເພາະວ່າອັນນັ້ນ ນ້ອງຄິງບໍ່ໃສ່ເຂົ້າເບືອເນາະ ກິນອັນ ເປັນໂລກກະເພາະ ກິນອັນເຂົ້າເບືອບໍ່ໄດ້ທຸກຄົນ ໃສ່ແຕ່ນ້ຳຢານາງ. ເຮົາຕຳແຕ່ອັນ ແຕ່ໃບຢານາງ ເອົານ້ຳມັນເນາະ. ໄດ້ປານິນທຸກຄົນ ໄດ້ປານິນ ຊິເຮັດແກງໜໍ່ໄມ້. ນີ້ໂຕໜຶ່ງທຸກຄົນ ເຮົາຊື້ໃນລາຄານະ 50,000 ກີບເນາະພີ່ນ້ອງ ນີ້ເນາະ. ເຮົາກະນະຊິ ອັນ ເຮັດແກງ ອັນ ເອົ້າ ລືມ ເຮົາຊິ ອັນນັ້ນ ໃສ່ແກງໜໍ່ໄມ້ເນາະພີ່ນ້ອງ ນີ້ ປານິນ ເພາະວ່າ ອັນ ສ່ວນຫຼາຍບ້ານນ້ອງຄິງແມ່ນ ເວລາເຮັດແກງໜໍ່ໄມ້ ເຮົາຊິ ອັນນັ້ນ ມັກໃສ່ ປາເນາະພີ່ນ້ອງ ປານິນ ປາດຸກແຫຼະເນາະ ຫຼືວ່າຍາມນີ້ກະປາດຸກນາ ຫຼືວ່າປາຄໍ່ແຫຼະພີ່ນ້ອງ ຫຼືວ່າອັນນັ້ນ ປາຫຍັງ ປາຂາວອີ່ຫຍັງຫັ້ນແຫຼະເນາະ. ບ້ານນ້ອງກິງມັກແບບນັ້ນແຫຼະພີ່ນ້ອງ ແຕ່ວ່າມາອັນນັ້ນ ຄັນວ່າມີຊີ້ນໝູຊີ້ນຫຍັງກະ ກະດູກໝູຫຍັງກະ ຄັນວ່າມີລະໃສ່ ຄັນບໍ່ມີລະກະບໍ່ໃສ່ນະພີ່ນ້ອງເນາະ. ສ່ວນຫຼາຍເຂົາເຈົ້າຈະມັກໃສ່ປາເນາະທຸກຄົນ. ບ້ານເຮົາ 50,000 ກີບທຸກຄົນ ປະມານນີ້ເນາະ. ກະໂຕນ້ອຍເດ້ພີ່ນ້ອງ ບໍ່ແມ່ນໂຕໃຫຍ່. ເຈົ້າຂອງເປໄປອີກ 50,000. ເອົາຫຍັງແມ່ໃຫຍ່? ເອົາປາແດກ. ຍາກ ເອົາໄອ້ຕຳຈີ່ ຈັກບາດ. ແມ່ດາກອີບິດ. ໃສ່ປາແດກ ແປ້ງນົວ ເກືອແລ້ວ ກະໃສ່ປາພີ່ນ້ອງ ໃສ່ປາແລ້ວກະໃສ່ຜັກຂະແຍງກັບນີ້ ກັບຜັກຄະເນາະພີ່ນ້ອງ. ຖ້າແຕ່ປາສຸກແລ້ວເຮົາກິນເຂົ້າໄດ້ເລີຍເນາະ. ຈີ່ເຮົາ ອັນນັ້ນຊິຈີ່ຫົວຫອມແດງທຸກຄົນ. ເອົາ ເອົາ ມາເດີທຸກຄົນ ມາກິນເຂົ້ານຳກັນເດີ ກິນເຂົ້າກັບແກງໜໍ່ໄມ້ພີ່ນ້ອງ ນີ້.